ແກະແລ້ວມາເລີຍ ແກະໄປປ່ຽນເອົານັ້ນມາ. ເອົາມີດຕັດເດີ. ເອົາເຂົ້າກັບຫ້ອງບໍ່ຫັ້ນ? ມີຂ່າວດີມາແຈ້ງນີ້ ມີຂ່າວດີມາແຈ້ງ. ຂ່າວດີມາແຈ້ງ ບໍ່ແມ່ນຄືແກະກໍໄດ້ ບໍ່ມີຜ້າຍ້ອມ. ເອົາຜ້າຕິມາຕັດ. ມັນບໍ່ມີຜ້າ. ດຽວເບິ່ງ ເບິ່ງ ເບິ່ງຂ້າງໃນ. ຈາກນີ້ກໍໄດ້ ອ້າຍນັ້ນນະ ມັດນະ. ເອົາຜ້າມາຕັດຕິ. ດຽວໆ ຂ່າວດີມາບອກ. ເອີ ມີຂ່າວດີມາແຈ້ງນີ້ຈັກໜ້ອຍ. ໃຫ້ແມ່ຄົວເພິ່ນສຳພາດອີກຄືນນີ້ ເຮັດອາຫານແຊບບໍ່ ເພິ່ນຖາມ. ອ້າວ ກໍແຊບແລ້ວ ວ່າຈົນກະດູກກໍບໍ່ເຫຼືອ ເພິ່ນຫົວບັດນີ້. ມີແຕ່ວ່າມື້ໃດທີ່ຂ້ອຍແຈ້ງລົງກຸ່ມໃຫ້ໄປເອົາເຂົ້າຫັ້ນ ເອົາແນວໄປໃສ່ ເອົາລົດມາໃຫ້ລູກໃຫ້ເຕົ້າກິນນະ. ໂດຍ ເພາະວ່າມັນເຫຼືອ. ບໍ່ແມ່ນຫົວໜ້າ ຂ້ອຍຢາກຖາມຫົວໜ້າດຽວນີ້ເນາະ ບໍ່ໄດ້ນີ້ນະ ເມຍເຮົາໝົດເດືອນ 7 ນີ້ ເມຍເຮົາເຮັດບໍ່ໄດ້ວຽກ ຄັນພັກ ຄັນໄດ້ເຂົາຊິເວົ້າ. ຮະ? ໄປກຸ້ມ. ອັນໃດ? ເຮົາຊິແຈ້ງແບບໃດເນາະ? ອັນນີ້ເຮົາຂໍຖາມເດ້ ຖາມຫົວໜ້າຄືພວກນັ້ນນະ. ແບບໃດ? ແບບເມຍນະ ລາວຖືພານະ ລາວເຮັດບໍ່ໄດ້ຫັ້ນນະ. ບາດນີ້ເຮົາຊິແຈ້ງວັນທີ 31 ນີ້ ເພິ່ນຊິພັກຫັ້ນນະ ເຮົາແຈ້ງຫົວໜ້າກ່ອນ ໃຫ້ຫົວໜ້າຮູ້ນະ. ຊິພັກບໍ່? ຊິພັກບໍ່? ເຮົາຊິເຮັດຈັ່ງໃດ? ກໍມີແຕ່ແຈ້ງວ່າ ນ້ອງແຈ້ງກ່ອນນະ ເຮັດບໍ່ໄດ້ ດຽວພັກຜ່ອນຢູ່ເຮືອນກ່ອນ ກໍມີແຕ່ແຈ້ງແບບນັ້ນແຫຼະ. ຫຼືວັນທີ 31 ບໍ່ ເຮົາຊິແຈ້ງບາດດຽວເລີຍບໍ່ນະ ໃນນັ້ນບໍ່? ໂອ້ ແຈ້ງຄັກແທ້ກໍ ແບບໃຫ້ຕັດຄ່າເຂົ້າຫັ້ນນະ ແບບເພິ່ນພັກ ໂອ້ ແຈ້ງ ເພິ່ນບໍ່ເຮັດຫັ້ນນະ. ໂອ້ ຄັນຊິ ສົມມຸດວ່າຊິພັກວັນທີ 30 ນີ້ກໍແຈ້ງແຕ່ວັນທີ 20 ພີ້ແຫຼະ ແຈ້ງໄວ້ເພື່ອຕັດເຂົ້າຕັດນ້ຳເດ້. ລືມຕີມາ ໄປເອົາມີດມາເບິ່ງ ໄປເອົາມີດມາເບິ່ງ. ຕິບຣາ ມີດ ມີດ ໄປຢືມມີດມາເບິ່ງ ມີດມາປາດນີ້. ກໍລຽກເຮົາ ເຂົາແຈ້ງແຕ່ວັນທີ 20 ບໍ່? ມື້ນີ້ຄືວັນທີ 24. ບໍ່ 20 ມື້ນີ້ວັນທີ 24 ຕ້ອງແຈ້ງແຕ່ວັນທີ 28. ວັນທີ 28 ວັນທີ 24 ກໍໄດ້ຕິ? ບໍ່ແຫຼະ ເພາະວ່າວັນທີ 28 ຂ້ອຍຈະຕັດວັນທີ 30 ເດ້. ເອີ ໂອເຄນະ ຜູ້ດຽວເຮົານະຊິເຮັດນະ ຊິເມືອກະມັນ ອັນນັ້ນນະ ມັນກະເທີນນະ ຈັ່ງນັ້ນຫົວໜ້າຊິເວົ້າວ່າ ໂອ້ ບໍ່ຂອບໄປບໍ່ລາມາບໍ່ຂອບອີກແລ້ວ. ຄວາມໝາຍເຮົາຕັດຂອບໄວ້ກະມັນຈະບໍ່ເສຍຄ່າອັນນັ້ນເຮົາຫະ ຄ່າເຂົ້າ ຄ່າເຂົ້າເຮົາເດ້.